ຕອນທີ່ເຮົາບອກຢູ່ນຳກັນນັ້ນບໍ່ໄດ້ຟັງ ກໍເປັນແບບນີ້ ຄືເຮົາຈັກຊິຊ່ອຍແນວໃດ ເພື່ອໃຫ້ເຮົາເວົ້ານຳຜົວເດ້. ແມ່ນນັ້ນແຫຼະ. ຫຼາຍຕໍ່ຜົວ. ເຮົາເຂົ້າກໍບໍ່ໄດ້ກິນເລີຍ. ເຮົາໄປມື້ວັນສຸກນັ້ນບໍ່ໄດ້ກິນເຂົ້າເລີຍ ລົດເຂົ້າເດ້ ແຕ່ເຊົ່າຫ້ອງພັກ ເຮົານອນຄືນໜຶ່ງໄດ້ເຊົ່າຫ້ອງພັກ 300,000 ໝົດເລີຍເງິນ. ອ້າວ ພີ່ນ້ອງເນາະ ສຽງຄົນກະຊິໂຮແຊວແດ່ຈັກໜ້ອຍເດີເນາະ ຂ້າງບ້ານ ຕິດກັບຂອງທາງນີ້ແຫຼະພີ່ນ້ອງເນາະ ເຮືອນຂອງທາງນ້ອງອອນ ໃກ້ໆນີ້ເນາະ ເພາະວ່າເຂົາເຈົ້າມີງານດອງຜູກຄໍຕໍ່ແຂນ ສຽງຜັກລາບຜັກຊີດເນາະ ຕຶບຕຳຕຶບຕຳຢູ່ພີ່ນ້ອງເອີຍເນາະ. ແຕ່ວ່າທີ່ແນ່ໆນີ້ຢູ່ໜ້າບ້ານຂອງທາງນ້ອງອອນນີ້ ຄືມີທັງເນາະ ຫຼາຍຄູ່ຫຼາຍຄົນນີ້ ຊິພາກັນໄປທາງໃດເດ້ນີ້ພີ່ນ້ອງເອີຍ. ດຽວເບິ່ງ ຄືມີແຍງ ມີສະບິງ ມີກະຍັງເນາະ ສອນປູສອນປາບໍ່ຈັກອັນນີ້ພີ່ນ້ອງເອີຍເນາະ. ເອົາ ມື້ນີ້ມາຢ້ຽມຢາມຖາມຂ່າວອັບເດດເບິ່ງນຳກັນອີກເນາະພີ່ນ້ອງເນາະ ສຳລັບທາງນ້ອງອອນແມ່ລູກສີ່ເນາະ ຕັ້ງແຕ່ພຸ້ນລະພີ່ນ້ອງເອີຍ ມາມອບເຂົ້າຂອງເນາະ ແນວຢູ່ແນວກິນ ມາມອບໃຫ້ທາງນ້ອງເພິ່ນ ແລ້ວກະບໍ່ໄດ້ມາຢ້ຽມຢາມຖາມຂ່າວເລີຍພີ່ນ້ອງເອີຍ. ເປັນຈັ່ງໃດເນາະ? ໂອ້ ສຽງໄຫ້ໂຊແຊວ ບຸມບຳບຸມບຳແທ້ນີ້ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າ ຄືເດີມເນາະ ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ. ອັບເດດຢ້ຽມຢາມຕາມຂ່າວນຳກັນພີ່ນ້ອງເອີຍເນາະ ສຳລັບທາງນ້ອງອອນ ບໍ່ມີຫຍັງມາກມາຍມື້ນີ້ກະພີ່ນ້ອງເອີຍ ຕັ້ງແວະມາຢ້ຽມຢາມອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ. ເອົາ ເບິ່ງກ່ອນພີ່ນ້ອງເອີຍ ພາກັນໄປໃສຄືຫຼາຍຄົນແທ້ນີ້? ໄປຊ່ອນ ໄປຊ່ອນ. ໂດຍ ເອົາ ສະບາຍດີເນາະ ທາງນີ້ບໍ່ໄດ້ພໍ້ໜ້າພໍ້ຕານານແຫຼະ. ໂດຍ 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 ໄປຊ່ອນຢູ່ໃສເກາະ? ຊ່ອນຢູ່ຫ້ວຍ. ເຈົ້າມາແຕ່ບ້ານແກ້ງແປນບໍ່? ບໍ່ແມ່ນ ບ້ານແກ້ງຫຼວງ. ບ້ານແກ້ງຫຼວງເລີຍເນາະ. ມານຳກັນເບິດເລີຍບໍ່? ໂອ້ ຫາຊ່ອນຫາຢູ່ຫາກິນອັນນີ້ເນາະ. ໃຊ່ ອັນນ້ອງອອນກໍຊິໄປນຳຊັ້ນບໍ່? ເຈົ້າເປັນເອື້ອຍບໍ່ ຄືເປັນນ້ອງ? ເປັນນ້ອງມັນ. ອັນເຈົ້າເປັນນ້ອງ ອັນນ່າ ທາງນ້ອງອອນແດ່ເນາະ. ໜ້າຕາກໍວ່າຄືບໍ່ຄ່ອຍຄ້າຍກັນປານໃດເນາະ. ຄືຢູ່ບໍ່ພີ່ນ້ອງ? ເປັນເດີທາງໃນພຸ້ນ. ໂອ້ ມັນຄືຊິລົ້ມແທ້ນີ້ບໍ່? ເຮົາມັດແລ້ວ. ບໍ່ ເຮົາມັດແລ້ວ. ໂອ້ ຄືບໍ່ເອົາຕະປູມາຕອກເອົາລະ? ໝົດແລ້ວ. ໂອ້ ມັນຫຼຸດ ມັນລົ້ມທັບໃສ່ເດັກນ້ອຍເດ້ນີ້. ນີ້ເດ້ ຕະປູມັນເກາະຢູ່ນັ້ນນີ້ເດ້ ບໍ່ມີບໍ່? ຊິໄປຫາກິນຊັ້ນບໍ່? ໄປ ກຳລັງໄປຊ່ອນ. ກຳລັງຊິໄປຊ່ອນ. ໂດຍ. ເອົ້າ ຄືເຫັນຂີ່ລົດມາແຕ່ເທິງພຸ້ນ ມາແຕ່ໃສຊັ້ນ? ມາແຕ່ ມາປ່ອນບັດ. ອໍ ປ່ອນບັດ. ໂດຍ. ອໍ ປ່ອນບັດແລ້ວມື້ນີ້ເນາະ. ໂດຍ. ມື້ນີ້ກໍຊິໄປຫາຢູ່ຫາກິນບັດນີ້ເນາະ. ໂດຍ ເມືອແຕ່ປ່ອນບັດກໍໄປຊ່ອນປາອີກ. ຢ້ານແທ້ນີ້ພີ່ນ້ອງເອີຍເນາະ. ມື້ວັນສຸກເຮົາໄປຢ້ຽມຢາມເພື່ອນ. ໂດຍ ອັນ ລາວບໍ່ຢູ່ບໍ່? ດຽວບໍ່ແຈ້ງຊິເຂົ້າໄປໃນເພິ່ນກໍໄດ້ ພີ່ນ້ອງ ໄປຖາມກ່ອນເນາະ. ໂພດແທ້ນີ້. ບໍ່ແມ່ນລາວຢາກກິນນົມບໍ່? ບໍ່ແມ່ນຢາກກິນນົມບໍ່? ກິນແລ້ວບໍ່ເຂົ້າ? ເອົາ ໃຫ້ທຳມະຊາດເນາະ. ເປັນຈັ່ງໃດເນາະ? ເບິ່ງກ່ອນພີ່ນ້ອງ. ໂອ້ ໃຫ້ຄັກໃຫ້ແນ່ແທ້. ເບິ່ງເດີ ສະເດີ ອັນນີ້ໄມ້ກ່ອນ ຫາມຈັກໜ້ອຍກ່ອນ. ບໍ່ໄດ້ມາແຕ່ເຫິງໃດ ຕັ້ງແຕ່ມາມອບພຸ້ນແຫຼະ. ອັນນີ້ໄມ້ນີ້ເນາະ ໄມ້ເຫຼືອຈາກເຮືອນບໍ່ນີ້? ໂດຍ. ແມ່ນບໍ່ເລີຍນີ້ເນາະ? ຫຼາຍໂຕຢູ່ພີ່ນ້ອງເນາະ. ອັນນີ້ໃດກໍເຈົ້າວ່ານີ້ໃດກໍກິນນີ້? ໄປຢ້ຽມຢາມຜົວເຮົາມື້ວັນສຸກນັ້ນ. ວັນສຸກຊິມານີ້ບໍ່? ໂດຍ. ໂອ້. ແຕ່ເຮົາເມືອວັນ ເຮົານອນຄືນໜຶ່ງ ເມືອວັນເສົາມື້ວານນີ້. ແມ່ນ ໄປມັນຕ້ອງນອນຢູ່ພຸ້ນແລ້ວຈັກຄືນໜຶ່ງ. ໂດຍ. ໄປວັນສຸກ ນອນວັນສຸກ ວັນເສົາມາເນາະ. ໂດຍ. ວັນເສົາມາ. ໄປແຕ່ເຊົ້າ ເຮົາໄປແຕ່ 5 ໂມງ. 5 ໂມງແຕ່ເຊົ້າໄປ. ນີ້ແຫຼະພີ່ນ້ອງ ແບບເຂົາໃຫ້ເຮົາຢ້ຽມໜ້ອຍໜຶ່ງ. ແມ່ນ ໄປບໍ່ຢ້ຽມບໍ່ໄດ້ເຫິງໃດ. ໂດຍ. ມີແຕ່ວ່າມີຫຍັງລະຊິເອົາໄປຝາກທາງຜົວ ມີຫຍັງແດ່? ເຂົ້າ. ເຂົ້າບໍ່? ໂດຍ ເຂົ້າອ້າຍໃຫ້ນັ້ນ ເຮົາປັນກັນ. ເຮົາເຄິ່ງໜຶ່ງ ຜົວເຮົາເຄິ່ງໜຶ່ງ. ເຂົ້າເຫຼືອຈັກສອບໃສ່ຢູ່ເທິງຫັ້ນເນາະ? ຍັງເຄິ່ງໜຶ່ງ. ຜົວເຮົາເຈັບ. ນັ່ງຈະບີລູກ ນັ່ງຈະບີ. ປັບເລີຍ ປັບເລີຍ. ຄຸນໄປຫຼິ້ນພຸ້ນກ່ອນກໍໄດ້ ລູກໄປ. ປັບກັນເອົາເດີ. ຜົວເຈົ້າເຈັບແຮງ. ໂອ້ຍ ເຈັບ ເຈັບເປັນບວມ ມັນແຮງສ່ຳນີ້ໃຫຍ່. ໃຜໂທມາເຈົ້າຄືຮູ້? ເຮົາໄປແລ້ວເຮົາເຫັນ. ຮະ? ເຮົາໄປຢ້ຽມແລ້ວເຮົາເຫັນ. ເອົາ ເຈົ້າໄປມາແລ້ວບໍ່? ໂດຍ. ໂອ້ ນຶກວ່າຍັງບໍ່ທັນໄດ້ໄປເດ້ດຽວນີ້ນະ. ໄປແລ້ວ. ເອົາ ເຈົ້າໄປມາແລ້ວເນາະ. ໂດຍ. ໄປມື້ໃດນະ? ໄປມື້ວັນສຸກນັ້ນ. ອໍ ວັນສຸກທີ່ຜ່ານມານີ້ເນາະ. ໂດຍ ວັນເສົາມື້ວານນີ້ເຮົາເມືອ. ອໍ ເຈົ້າໄປກັບໃຜຫັ້ນນະ? ລົດເອື້ອຍ ປັບເລີຍປະ ລົດເອື້ອຍວັດ ເມຍວັດ. ອໍ ລາວພາໄປບໍ່? ໂດຍ ລາວພາໄປ. ເຮົາເງິນ 3 ລ້ານ ເງິນເຮົາ ເງິນນ້ອງເຮົາ. ເງິນນ້ອງຊອນລ້ານ 5 ເງິນເຮົາລ້ານ 5 ໃສ່ນ້ຳມັນລົດເຂົາ 2 ລ້ານ 5. ໃສ່ນ້ຳມັນລົດນັ້ນ 2 ລ້ານ 5. ໂດຍ. ກິນເຂົ້າກິນນ້ຳ ກິນເຂົ້າເຂົາເລີຍ ເຂົາໃຫ້ກິນເຂົ້າເຂົາ. ບັດນີ້ອັນໃນຢູ່ໃນກິນກໍມີແຕ່ເຂົ້າແມ່ນບໍ່ ເອົາໄປຝາກຜົວນະ? ມີແຕ່ເຂົ້ານີ້ ບໍ່ມີ. ໄປເຫັນຜົວລຳດັບແລກເລີຍນະ ເປັນຈັ່ງໃດ ຄວາມຮູ້ສຶກແລກໆເລີຍ? ເອົ້າ ຜົວລາວເວົ້າ ຜົວເຮົາເວົ້າຢາກອອກມາ ເມຍເອີຍ ມື້ໃດເຈົ້າຊິໃຫ້ອອກ? ເຮົາເວົ້າ ເຮົາບໍ່ຮູ້ນຳເຈົ້າລະ ເຮົາບໍ່ໄດ້ເຮັດດອກເຈົ້າ ເຮົາເວົ້າແບບນີ້ນຳຜົວ. ເຈົ້າຊິເຮັດ ເຮັດເອງ ເຮົາຢາກອອກເມຍເອີຍ ເຮົາ ມື້ໜ້າມື້ໃນເຮົາຍອມແຫຼະ ເຮົາຂໍໂທດເມຍ ລາວວ່າ ມື້ໜ້າມື້ໃນເຮົາອອກ ມື້ໜ້າເຮົາບໍ່ຢາກເຮັດອີກແບບນີ້ ລາວວ່າ ຄິດຮອດລູກ ລາວວ່າ ຢາກເມືອນຳ ເຮົາເວົ້າວ່າໃຫ້ເມືອ ເຮົາຢາກໃຫ້ເມືອແຫຼະໃນໃຈເຮົາ ແຕ່ບໍ່ມີເງິນ ເຮົາຈັກຊິເຮັດແນວໃດ ເຮົາເວົ້າແບບນີ້ ເຈົ້າອົດຢູ່ນີ້ກ່ອນລະຜົວເອີຍ ເຮົາຫາເງິນກ່ອນ ຈຶ່ງເຮົາພາເຈົ້າເມືອ ເຮົາເວົ້າແບບນີ້ນຳຜົວ. ແຕ່ຜົວເຮົາໄຫ້ ເຮົາກໍເວົ້າ ຢາກເວົ້າຫຼາຍບໍ່ໄດ້ເລີຍ ເຮົາໄຫ້ ລາວຢູ່ສະຫວັນນັ້ນ ລາວເຫັນລະ ລາວເຫັນເຮົາໄຫ້ກໍ ລາວໃຫ້ເຮົາເງິນ 70 ພັນ ໃຫ້ຊື້ຂະໜົມໃຫ້ລູກເຮົາ ພານ້ອງວັນໃໝ່ນັ້ນໄປ ລູກສາມຢູ່ເຮືອນ. ເຈົ້າໄປນັ້ນ ໄປກັບລູກນ້ອຍບໍ່? ໂດຍ. ບັດນີ້ທາງຜົວເຈົ້ານັ້ນລາວຢາກອອກມາເນາະ. ໂດຍ. ຄັນອອກມາແລ້ວເຈົ້າບໍ່ໄດ້ຖາມບໍ່? ບໍ່ໄດ້ ຊິບໍ່ຄືເກົ່າບໍ່? ເຮົາຖາມແລ້ວວ່າ ຄັນອອກມາຊິຢາກເປັນຄືເກົ່າອີກ ຫຼືວ່າເຊົາ? ກໍຜົວເຮົາເວົ້າ ຍອມແຫຼະເມຍເອີຍ ເຮົາອອກນີ້ເຮົາຮັກແພງລູກແຮງ ເມຍບອກແບບໃດກໍເຮົາຟັງແບບນັ້ນ. ອໍ ຕອນລາວເວົ້າທີ່ຍັງຢູ່ຕອນນີ້ເນາະ ທີ່ເຈົ້າໄປຢ້ຽມຢາມມື້ນັ້ນເນາະ. ນັ້ນເຮົາ ແບບຜົວເຮົາຢູ່ນີ້ແລ້ວ ເຮົາຈັກຊິເຮັດຈັ່ງໃດ. ເຮົາເວົ້ານຳຜົວເດ້ ເມຍບອກແລ້ວ ແຕ່ຍັງຢູ່ນຳກັນ ກໍບໍ່ຟັງຄວາມເມຍ ຊິເປັນແບບນີ້. ປະເລີຍ ອັນໄປຫຼິ້ນພຸ້ນກ່ອນກໍໄດ້ ປະ ປະລະປະ ປະເລີຍປະ ອອມປະປະດາ. ໄປຫຼິ້ນພຸ້ນກ່ອນກໍໄດ້ລູກເດີ. ຂໍອະນຸຍາດເດີ ເຮົາເອົາໃຫ້ລູກເຮົາໂທລະສັບ. ໄປລູກໄປ ນີ້ໄປຫຼິ້ນພຸ້ນກ່ອນເດີ. ປະ ປະ ອັນຄອນເບັດອັນປະ. ໄປລູກໄປ. ປະເລີຍປະເດີ ປະເດີ ອັນຄອນເບັດອັນເດ. ແຕ່ວ່າຄອນແບບນັ້ນ. ແປັບໜຶ່ງ ໄປນຳນ້າສາວນີ້ໄປຫຼິ້ນກ່ອນ. ເດີ ອັນ ລາວຢາກຫຼິ້ນໂທລະສັບບໍ່? ລາວຢາກຫຼິ້ນໂທລະສັບ. ໂອເຄ ອ່ະ ພີ່ຫຍັບມາພີ້ກ່ອນກໍໄດ້. ວ່າ ໂອ້ ມາມື້ນີ້ລູກລາວບໍ່ຄ່ອຍອັນນີ້ປານໃດມື້ນີ້ພີ່ນ້ອງເນາະ. ທັງຜູ້ນ້ອຍຜູ້ໃຫຍ່ ເນາະ ມາຕໍ່ກັນອີກພີ່ນ້ອງເນາະ. ຈ້າເລີຍ. ອັນນີ້ກໍຕ້ອງຖາມພູດຄຸຍຜູ້ໄປຢ້ຽມໄປຢາມໄດ໋ເນາະ. ໜ້າຕາລາວເປັນຈັ່ງໃດກໍຈະເວົ້າ? ລາວເປັນບວມ ເປັນບວມຕຸ້ຍ ເຮົາລືມຊື້ຢາ. ລາວກິນແບບໃດນັ້ນ? ລາວກິນຫຼາຍບໍ່? ກິນເຂົ້າຫຼາຍບໍ່ ຫຼືວ່າຈັ່ງໃດຄືບິງ? ເຂົ້າລາວວ່າບໍ່ໄດ້ກິນ ກິນບໍ່ແຊບ. ອໍ ແຕ່ວ່າຕຸ້ຍບໍ່? ຕຸ້ຍແບບ ບໍ່ແມ່ນຕຸ້ຍແບບຕຸ້ຍສ່ຳນີ້ເດ້. ແບບບວມບໍ່? ໂດຍ ເປັນບວມ. ຕອນທີ່ເຮົາບອກຢູ່ນຳກັນນັ້ນ ບໍ່ໄດ້ຟັງ ກໍເປັນແບບນີ້ ກໍເຮົາຈັກຊິຊ່ອຍແນວໃດ ເພື່ອໃຫ້ເຮົາເວົ້ານຳຜົວເດ້. ແມ່ນນັ້ນແຫຼະ. ຄັນຟັງຄວາມເມຍກໍເຈົ້າບໍ່ໄດ້ເປັນດອກແບບນີ້. ເພາະເຮົາເວົ້າໃສ່ຜົວເຮົາ ອັນໜຶ່ງເຂົາເຮັດຜົວ ອັນໜຶ່ງເຂົາເຮັດພໍ່ແມ່. ເຮົາໄດ້ມີພໍ່ແມ່ ຜົວກັບເຮົາຮັກແພງຄືກັນ. ດຽວນີ້ລາວເວົ້າເຮົາເຈັບແຮງເມຍເອີຍ ເຮົາຢາກອອກ ອອກບໍ່ໄດ້ລະ ເຮົາເວົ້າເຮົາບໍ່ມີເງິນ. ອອກມານີ້ກໍຕ້ອງໃຊ້ຈ່າຍອີກເດ້ ໂດຍ ຈ້າງອັນນີ້ນີ້ ບໍ່ແມ່ນວ່າຊິອອກມາເລີຍໃດ໋. ຄັນມື້ໃດອ້າຍເມືອ ເຮົາຊິຝາກເງິນນຳອ້າຍ. ເຮົາບໍ່ຮູ້ຊື້ຢາ ແບບຢາໃຫ້ເຊົາບວມ. ອ້າຍບໍ່ເຄີຍໄປຊ້ຳບາດນີ້. ໂດຍ. ມີແຕ່ຈະໄດ້ທາງບໍ່ຈັນ ຄືເຄີຍໄປຢູ່ທາງບໍ່ບຸນສາລະວັນ. ໂດຍ. ດຽວນັ້ນກໍລອງຖາມເບິ່ງທາງທີມງານ ລາວປວດຫົວຊ້ຳບໍ່? ເຈັບ ເປັນຄັນກໍຫຼາຍໂຕຫົວ. ເຂົ້າກໍບໍ່ໄດ້ກິນເລີຍ. ເຮົາໄປມື້ວັນສຸກນັ້ນບໍ່ໄດ້ກິນເຂົ້າເລີຍ. ລູກເຮົາສາມຄົນ ເຮົາປະຢູ່ເຮືອນ ຄິດຮອດລູກຢູ່ເຮືອນນະ ຄິດຮອດຜົວເຈັບນະ ໃຈເຮົາຄົນກໍວາຍ. ເພາະວ່າເຮົາຄິດຈັກປີໃດສະບາຍໃນໃຈເຮົາ ປີໃດກໍທຸກຕະຫຼອດ. ມັນກໍດີຕົງທີ່ວ່າ ຄຳວ່າທຸກ ທຸກມັນກໍບໍ່ເຖິງກັບທຸກປານໃດເນາະ. ອັນນີ້ກໍຍັງມີຜູ້ໃຫຍ່ເພິ່ນ ອັນນີ້ແຫຼະ ອຸປະຖຳຄ້ຳຊູແດ່ ຢູ່ແນວກິນໃຫ້ຢູ່. ໂດຍ ເຮົາສະບາຍສ່ຳນີ້ ຂອບໃຈຜູ້ໃຫຍ່ຊ່ອຍລະ. ຖ້າວ່າບໍ່ມີອາຫານການກິນທີ່ປະຄັບປະຄອງໂຕນີ້ ລູກເຕົ້າເຈົ້ານີ້ຍັງຊິຢູ່ຈັ່ງໃດນີ້? ຍັງໜັກເດ້ ອ້າຍຊິເວົ້າ. ໂດຍ ໂອ້ຍ ຍັງມອງບໍ່ເຫັນເລີຍໂລດແຫຼະ. ນີ້ເຮົາໄດ້ເຄື່ອງກິນ ຂອງກິນ ເຂົ້າກິນກໍໄດ້ຍ້ອນ FC ຮັກແພງເຮົາລະ. ອັນນີ້ທາງຜູ້ໃຫຍ່ເພິ່ນເອົາແນວຢູ່ແນວກິນໃຫ້ນີ້ກໍຖືວ່າມັນກໍສຸດແລ້ວເນາະ. ໂດຍ. ຖ້າບໍ່ມີຫຍັງເລີຍນີ້ ໜຶ່ງມານີ້ ຄົນທີ່ຊິເປັນຫ່ວງແມ່ນລູກ. ເຂົ້ານີ້ສອບໜຶ່ງກໍເພື່ອຊິຫາເງິນໄດ້ເນາະ. ໂດຍ. ກໍແພງເດ້ພີ່ນ້ອງ. ແຕ່ເງິນເຮົາໃຫ້ຜົວເຮົາ 400,000 ແລະ ເງິນນ້ອງເຮົາ 400,000 ເປັນ 800,000 ແລ້ວເຮົາໃສ່ນ້ຳມັນ 2,500,000 ລົດເຂົ້າ ແຕ່ເຊົ່າຫ້ອງພັກ ເຮົານອນຄືນໜຶ່ງໄດ້ເຊົ່າຫ້ອງພັກ 300,000. ໝົດເລີຍເງິນ. ເງິນເຈົ້າຖືໄປນັ້ນເທົ່າໃດເກາະ ເງິນເຈົ້ານະ? ເງິນເຮົາຖືໄປ 3 ລ້ານ. ເງິນຖືໄປນັ້ນ 3 ລ້ານ. ໂດຍ. ບໍ່ພໍແລ້ວ. ຈ້າງຄ່າລົດນັ້ນເທົ່າໃດເກາະ? 2,500,000. ຈ້າງຄ່າລົດ 2,500,000. ໂດຍ. ໂອ້ ເງິນນ້ອງເຮົາລ້ານຫ້າເດ້ ເງິນເຮົາລ້ານຫ້າ. ເງິນທາງນ້ອງສອນບໍ່? ໂດຍ. ເງິນນ້ອງສອນໃຫ້ເຈົ້າລ້ານຫ້າ. ໂດຍ. ແຕ່ວ່ານ້ອງສອນນະບໍ່ໄດ້ໄປນຳເນາະ? ລາວບໍ່ໄດ້ໄປ ຢູ່ເຮືອນເບິ່ງລູກເຮົາ. ບັດນີ້ເດືອນນັ້ນໃຫ້ທາງຜົວນັ້ນ 400,000 ໄວ້ຕິດໂຕ. ໂດຍ ໃຫ້ຜົວ 400,000. ຍັງ ເຮົາເອົາເມືອຍັງເຫຼືອ 200,000 ເຮົາເອົາເມືອ. ຖ້າຄັນບ່າວຈັນເມືອ ລາວເຄີຍໄປແລ້ວ ເຮົາຈະຝາກນຳບ່າວຈັນຊື້ຢາໃຫ້ຜົວເຮົາ ແລ້ວເຮົາລືມຊື້ຢາ. ແບບລາວເຈັບເປັນບວມແຮງ ລາວເຈັບແຮງເປັນບວມ. ຢູ່ມັນບໍ່ໄດ້ມີຢາກິນບໍ່ຊັ້ນ? ບໍ່ ເຮົາໄດ້ຊື້ ເຮົາລືມ ແບບເຮົາໃຈເຮົາວຸ່ນວາຍ ເຮົາເວົ້າຫຍັງກໍບໍ່ໄດ້ ຄິດຫຍັງກໍບໍ່ໄດ້. ຄືວ່າແລ້ວຕອນເຈົ້າໄປເຈົ້າບໍ່ໄດ້ຊື້ຢາໄປເນາະ? ບໍ່ ບໍ່ໄດ້ຊື້ຫຍັງ ແບບເຮົາບໍ່ຮູ້ ແບບເຮົາບໍ່ຮູ້ໄປ ເຮົາຈອດບ່ອນຫຼັກ 6 ນັ້ນ ເຮົາຄິດວ່າຜົວເຮົາຢູ່ບ່ອນຫຼັກ 6 ນະ. ຍັງບໍ່ໄດ້ຖາມນ້ອງເຮົາເດ້. ຖາມນ້ອງສອນທາງແນວ ເຂົາເຈົ້າເຄີຍໄປເດ້ຕອນນັ້ນ. ແຕ່ເຂົາບອກ ເຂົາໃຫ້ ເຮົາໃຫ້ເຂົາ 140,000 ກໍລາວເຫັນເຮົາໃຫ້ ລາວບໍ່ໄດ້ເອົາ ລາວສົ່ງຄືນໃຫ້ເຮົາ. ໃຫ້ເຮົາຊື້ຂະໜົມໃຫ້ລູກເຮົາ ແບບເຂົາຈົດນັ້ນເດ້ ຈົດຊື່ຫຍັງ ຈົດຊື່ຜົວເຮົາ ລາວອ່ານ ລາວເວົ້າ ຜົວເຈົ້າບໍ່ໄດ້ຢູ່ນີ້ ລາວເວົ້າ ຫຼັກ 35 ກໍເຮົາອອກໄປຕໍ່. ຄືໄປໝ່ອງແລກມັນຜິດເນາະ. ໂດຍ. ແລ້ວກໍໄປຕໍ່ໝ່ອງໃໝ່ອີກ. ໂດຍ. ແຕ່ເຮົາຜິດແລ້ວກໍເຮົາໃຫ້ເງິນ 140,000 ເຮົາໃຫ້ເຂົາເງິນນັ້ນ. ເຂົາບໍ່ໄດ້ເອົາຫຍັງ ເຂົາສົ່ງຄືນໃຫ້ເຮົາ. ບັດນີ້ພີ່ນ້ອງ ເລື່ອງລາວກໍວ່າຊິ ຄັນຊິໃຫ້ຜົວອອກມານີ້ກໍຈັກແນວໃດເນາະ. ໂດຍ. ຄັນຢາກອອກ ຄັນຢາກໃຫ້ຜົວອອກມາກະຊິຍັງຢ້ານຍັງຜົວເປັນຄືເກົ່າອີກ. ແຕ່ວ່າຄວາມໃນໃຈຂອງເຈົ້າຕອນນີ້ ເຈົ້າຄິດຢາກໃຫ້ລາວອອກມາຢູ່ບໍ່? ເອົາ ຕາມທີ່ເຈົ້າໄປເຫັນ. ບໍ່ຢາກໃຫ້ອອກມາ ຢາກຊື້ຢາແດ່ ຄັນບໍ່ມີຢານີ້ ຢ້ານຜົວຕາຍແດ່ ແບບຜົວເຮົາເຈັບແຮງ. ຜົວເຮົາວ່າເມຍເຮົາເຈັບແຮງແລ້ວ ເຮົາຈົນຢາກຕາຍ ເຈັບເທື່ອໜຶ່ງ. ນີ້ລາວອອກ ລາວບໍ່ຢາກກິນເລີຍເຂົ້າ ເຮົາຊື້ໃຫ້ອາຫານ ເຮົາພາເຂົ້າແຕ່ເຮືອນນີ້ ເຮົາໜຶ້ງຫຼາຍ ກໍຫາແບ່ງໃຫ້ຜົວເຮົາແດ່ເຂົ້າ ກໍລາວວ່າກິນເຂົ້າບໍ່ແຊບ ເຮົາເຈັບແຮງ. ຜົວເຮົາເວົ້າກິນເຂົ້າບໍ່ແຊບ ຈັກເຮົາກໍ ເຮົາເວົ້າອອດນີ້ລະ ເຮົາກໍໄດ້ເຮັດເຈົ້າ ເຈົ້າເຮັດຜິດໂຕເອງ. ເຮັດນຳລາວ ຂອງລາວເຮັດເອງລາວຫັ້ນແຫຼະເນາະ. ໂດຍ. ເຮັດແນວໃດ? ຄືເຮົານີ້ ເຮົາບໍ່ຢາກຢູ່ລະຜູ້ດຽວ ບໍ່ຄືລະ ແມ່ຮ້າງກໍບໍ່ແມ່ນ ແມ່ໝ້າຍກໍບໍ່ແມ່ນ ລ້ຽງລູກຜູ້ດຽວຄືຊິບໍ່ງາມແຫຼະເຮົາ. ແມ່ນ. ເຮົາຄິດແນວນີ້. ເພາະວ່າຄັນຊິເວົ້າວ່າແມ່ຮ້າງກັບຜົວກໍຍັງຢູ່ຢູ່ເນາະ. ໂດຍ. ຄັນຊິເວົ້າແມ່ໝ້າຍກັບຜົວກໍຍັງບໍ່ໄດ້ຕາຍ ບັດນີ້. ແມ່ນ. ມັນກາຍເປັນວ່າແມ່ລ້ຽງດ່ຽວ ເອີຍ ແມ່ລ້ຽງ ຄັນຊິວ່າແມ່ລ້ຽງດ່ຽວກໍແມ່ນເນາະ ເພາະວ່າເຈົ້າລ້ຽງລູກຕັ້ງສີ່ຄົນພຸ້ນ ພີ່ນ້ອງເອີຍ ບໍ່ຕິລາວ. ລູກກໍສີ່ຄົນ ເຮົາລ້ຽງຜູ້ດຽວກໍບໍ່ໄຫວລະ ເຮົາເວົ້ານຳຜົວເດ້ ໃນໃຈເຮົາກໍຢາກໃຫ້ຜົວເຮົາອອກມາ ຢາກເຮົາເວົ້ານຳຜົວເດ້ ເຮົາຢາກໃຫ້ເຈົ້າອອກມາລະ ເຮົາຊິບໍ່ຢາກໃຫ້ລະ ເຈົ້າຢູ່ນີ້ ເຮົາລ້ຽງລູກຜູ້ດຽວຊິບໍ່ໄຫວລະ ເຮົາເວົ້ານຳຜົວເຮົາເດ້. ແຕ່ວ່າຄັນອອກມາກະ ມັນກໍຢ້ານມັນເປັນຄືເກົ່ານະ ມັນຊິວຸ່ນວາຍໄປອີກເນາະ. ບັດຢູ່ຫັ້ນ ບັດຜົວບັດເຈັບປ່ວຍເນາະ ກິນເຂົ້າບໍ່ແຊບ. ໂດຍ. ຢູ່ພີ້ກໍບໍ່ໄດ້ສະບາຍ ເຈັບ ລາວເຈັບແຮງ. ເຮົາເມືອຍັງ 200,000 ຢາກພັກ ຢາກຊື້ຢາ ເຮົາລືມຊື້ຢາ ກໍບໍ່ຮູ້ເລີຍ ຢາແບບຢາດີເຊົາບວມມັນເດ້. ເອີ ຢາແກ້ປວດແກ້ຫຍັງຫັ້ນແຫຼະ. ເນາະ ເອົາງ່າຍໆເລີຍ ກໍຕອນນີ້ກໍຄືຍັງບໍ່ທັນຢາກໃຫ້ລາວອອກມາດອກເນາະ ຢາກໃຫ້ຢູ່ຫັ້ນກ່ອນ. ໂດຍ. ແຕ່ວ່າລາວນີ້ຢາກອອກມາ. ລາວຢາກອອກມາ ລາວວ່າ ຂໍໂທດຂໍອະໄພເມຍເອີຍ ລາວວ່າ. ເທື່ອໜ້າເທື່ອໃນເຮົາບໍ່ຢາກເຮັດອີກແບບນີ້ ເຮົາຮັກແພງລູກ. ແພງລູກ ຮັກແພງລູກ. ແນວໃດເນາະ ເນາະ ອັນນັ້ນດີແລ້ວເນາະ ໄປຢ້ຽມໄປຢາມຖາມຂ່າວ ກໍຖືວ່າໄດ້ເຫັນຕົວຈິງ ແລ້ວກໍພູດຄຸຍນຳກັນເນາະ. ໂດຍ. ດີແຫຼະພີ່ນ້ອງ ເພາະວ່າທີ່ຜ່ານມາກໍມັນ ເຮົາ ລູກເຮົາ ຢາກເບິ່ງແມ່. ແມ່ເອີຍ ເຈົ້າໄປຢ້ຽມຢາມພໍ່ ເຈົ້າຖ່າຍຮູບແດ່. ກໍເຮົາຢາກຂໍຖ່າຍຮູບ ລາວວ່າບໍ່ໃຫ້ຖ່າຍ. ລູກຢາກເບິ່ງເດ້ ລູກຢູ່ເຮືອນຢາກເບິ່ງໜ້າພໍ່ແດ່. ທາງລູກສາວຢາກເຫັນໜ້າພໍ່ເນາະ ໂດຍ ໃນຮູບ. ເຈົ້າບໍ່ໄດ້ຖ່າຍມາບໍ່ຊະ? ໂດຍ ນ້ອງວັນໃໝ່ນັ້ນໄປ ເຮົາຖືໄປນຳ ລາວເຫັນ ຜົວເຮົາເຫັນລູກກະແບບຜົວເຮົາຢາກຮັກ ຜົວເຮົາວ່າ ລູກເອີຍ ຢາກຫອມແມ່ໜ້ອຍໜຶ່ງ ເພາະລູກເຮົາຢ້ານ ບໍ່ເຄີຍເຫັນ ແຕ່ໄປແຕ່ຕອນຍັງນ້ອຍເດ້ ຜົວເຮົາໄປ ລູກເຮົາຍັງບໍ່ຮູ້ເນາະ ວັນໃໝ່. ແມ່ນ ຍັງບໍ່ໄດ້ນັ້ນຫຍັງເລີຍຕອນໄປແທ້ໆ. ໂດຍ ຍັງບໍ່ໄດ້ໃຫຍ່ສ່ຳນີ້. ເດືອນໜຶ່ງ. ຍັງເດືອນໜຶ່ງ ຍັງໄດ້ຮອດ 3 ເດືອນ ນ້ອງວັນໃໝ່. ໂດຍ ເນາະ ພີ່ນ້ອງເອີຍ ເອົາ ດີແລ້ວລະເນາະ ໄປຢ້ຽມໄປຢາມຖາມຂ່າວກັບສົ່ງກຳລັງໃຈໃຫ້ກັນເນາະ ຊິຢູ່ຫຼືຊິຕໍ່ ມັນກໍຂຶ້ນຢູ່ກັບທາງເຈົ້າ. ໂດຍ. ແລ້ວກໍທາງຜູ້ນັ້ນນຳແດ່ເນາະ. ໂດຍ. ຖ້າລາວອອກມາເຫັນລາວ ຖ້າວ່າລາວເປັນຄົນດີກໍດີ. ໂດຍ. ແຕ່ວ່າຖ້າອອກມາເປັນຄືເກົ່າ ເຈົ້າກໍຊິລຳບາກເຈົ້າຫັ້ນແຫຼະບາດນີ້ເນາະ ໜຶ່ງມາກໍມັນມີປະສົບການແຫຼະເນາະ. ເອົາ ແຫຼະ ພີ່ນ້ອງເອີຍ ຈັ່ງໃດກໍຍັງອັນນີ້ຢູ່ ຄັນວ່າເຮົາເຊື່ອໃນກຳໃນເວນກໍນີ້ແຫຼະ ພີ່ນ້ອງ ຍັງບໍ່ພົ້ນກຳພົ້ນເວນ ຍັງຕິດຂັດເລື່ອງໃນຄອບຄົວຢູ່ເນາະ. ໂດຍ. ມີແຕ່ວ່າທາງນີ້ກໍສູ້ໆ ທາງນັ້ນກໍສູ້ໆນຳກັນເນາະ. ໂດຍ. ມື້ໃດມື້ໜຶ່ງຖ້າວ່າ ອັນນີ້ກໍໜ້າຈະໄດ້ພົບເຈີກັນເນາະ. ທາງນີ້ກໍສູ້ໆເນາະ ດູແລທາງລູກເຕົ້າຫັ້ນແຫຼະ ຍັງເດັກນ້ອຍຢູ່ ພີ່ນ້ອງເອີຍ. ໂອ້ຍເນາະ. ໄປຊະເນາະ ຫັ້ນແຫຼະ ພໍແລ້ວ ບໍ່ຕ້ອງໄຫ້ກໍຢ່າເນາະ ອົດທົນສູ້ເອົາ ພີ່ນ້ອງເອີຍ. ເຮັດຈັ່ງໃດ ດຽວກໍຜ່ານພົ້ນ. ເຈົ້າຊິໄປຫາແນວກິນຊະບໍ່ບາດນີ້ນະ? ໂດຍ ກຳລັງໄປຊ້ອນປາ. ໂດຍໆ. ຢາກໃຫ້ລູກກິນຄືເຂົາ ໃຫ້ລູກກິນອີ່ມ. ມີອາຫານມີຜັກແດ່ກໍເມືອ ຄັນໄດ້ກໍເຮັດກິນສຸບແລ້ວກໍພາລູກກິນ ໃຫ້ກິນອີ່ມ. ໂດຍໆ. ເອົາ ເອົາລະຊະເດີ ນ້ອງອອນເດີ ໄປຫາຢູ່ຫາກິນ. ສະບາຍດີເດີ ຂອບໃຈອ້າຍຫຼາຍໆເດີ. ໂດຍ. ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ໄປທາງໃດໃຫ້ລອດປອດໄພ ໄປທາງໃດມີຄົນຮັກຄົນແພງຕະຫຼອດປີຕະຫຼອດໄປ ຂໍໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ທັງໝົດຄອບຄົວບ່າວຊຽງເດີ ແລະ ທັງໝົດຄອບຄົວເອື້ອຍແກ້ວກັບແມ່ເຈນທີ່ຊ່ອຍລູກຕະຫຼອດ ແລະ ທັງພະອາຈານນຳ ແລະ ທັງແມ່ອ້ອຍທີ່ຝາກເງິນນຳບ່າວບຸນ ມື້ນັ້ນເຮົາໄດ້ໄປຢ້ຽມຢາມຜົວເຮົາແລ້ວ ເຮົາເອົາໄວ້. ໂດຍ. ຂອບໃຈຫຼາຍໆເດີ ຂໍໃຫ້ຢູ່ເທວະດາຮັກແພງຫຼາຍທັງໝົດສູ່ຄູ່ສູ່ຄົນເດີ ສາທຸ. ໂດຍ ເອົາ ຫັ້ນແຫຼະເນາະ ສູ້ໆເນາະ. ໂດຍ. ບັດນີ້ເລື່ອງເຂົ້າຫ້ອງນ້ຳຫ້ອງໃນກໍຍັງໄປຢູ່ປ່າຢູ່ພຸ້ນບໍ່ ດຽວນີ້ກະ? ຍັງໄປຢູ່ປ່າ. ໂອ້ຍເນາະ ຍາກເລີຍ ລຳບາກ ລູກກໍຍັງເລີ່ມໃຫຍ່ເລີຍເນາະ. ໂດຍ. ເອົາ ຫັ້ນແຫຼະເນາະ ກະທີ່ແຫຼະພີ່ນ້ອງ ເພາະແຖວນີ້ມັນກໍແປນເບິດເລີຍເນາະ. ໂດຍ. ຖ້າມີຫ້ອງນ້ຳຫ້ອງໃນກະຊິສະອາດສະອ້ານຢູ່ດອກເນາະ. ໂດຍ. ການອາບນ້ຳອາບໃນລູກເຕົ້າກະ ອັນນີ້ປົກກະຕິແຫຼະພີ່ນ້ອງເອີຍເນາະ ມຸມໝໍ້ແມ້ວເນາະ ມັນ ໄປຫັ້ນແຫຼະເດີນ້ອງເດີ ເອົາ ເປັນກຳລັງໃຈໃຫ້ ດຽວມາຢ້ຽມຢາມໃໝ່ເນາະ. ບໍ່ໄດ້ຊື້ຫຍັງມາຊ້ຳພີ່ນ້ອງ ວ່າຍ່າງມາເບິ່ງ ວ່າກໍໄດ້ຄິດວ່ານ້ອງເພິ່ນຊິບໍ່ໄດ້ຢູ່ເຮືອນນະ ເພາະວ່າມາມື້ວານນີ້ກໍງຽບເຫງົາ ບໍ່ໄດ້ມີໃຜເລີຍ. ເນາະ ຫາຢູ່ຫາກິນເນາະ. ໄປ ໄປໜ້ອຍເນາະ. ເນາະ ນີ້ກໍແຕກໄປແລ້ວນີ້. ໄປ ເອົາລະເນາະ ກໍບັງເອີນພີ່ນ້ອງເນາະ ກໍມາພູດມາຄຸຍມາອັບເດດ ແຕ່ວ່າທາງນ້ອງເພິ່ນກໍມາແຕ່ຢ້ຽມຢາມທາງຜົວຮຽບຮ້ອຍແລ້ວພີ່ນ້ອງເນາະ. ເລື່ອງລາວກໍຕາມທີ່ທາງນ້ອງເພິ່ນອະທິບາຍ ແລ້ວກໍເລົ່າໃຫ້ຟັງຫັ້ນແຫຼະພີ່ນ້ອງເນາະ. ຖ້າຊິອອກມາບັດຍັງຢ້ານຄືເກົ່າພີ່ນ້ອງເອີຍເນາະ ແຕ່ວ່າທາງຜູ້ເປັນຜົວວ່າຍອມແລ້ວ ຂໍໂທດຂໍອະໄພແລ້ວ ຊິບໍ່ໃຫ້ເປັນແບບຄືເກົ່າວ່າຊັ້ນເນາະ. ແຕ່ວ່າອັນນີ້ພີ່ນ້ອງ ມັນກໍຂຶ້ນຢູ່ທັງສອງກ້ຳສອງຝ່າຍ ທາງຄອບຄົວເຂົາເຈົ້າເນາະ ເຮົາກໍບໍ່ມີໜ້າທີ່ຕັດສິນໃຈໄດ້ພີ່ນ້ອງເນາະ. ກໍຂຶ້ນຢູ່ກັບຜູ້ເບິ່ງຜູ້ແຍງ ທາງຜູ້ໃຫຍ່ທີ່ເພິ່ນຊົດຊ່ອຍຫັ້ນແຫຼະພີ່ນ້ອງ ວ່າເຫັນດີນຳບໍ່ ວ່າຊິໃຫ້ອອກມາເນາະ. ແຕ່ວ່າກໍເນາະ ພີ່ນ້ອງເນາະ ເອົາ ຄົນຕິດຕາມເບິ່ງນຳກັນອີກຕໍ່ໄປພີ່ນ້ອງເນາະ ສູ້ໆເນາະ. ລາພີ່ລານ້ອງໄປກ່ອນເນາະ ທາງພໍ່ນ້ອງເປວກໍຊິໄດ້ໄປ ຫາກິນເຂົ້າກ່ອນ ບັດນີ້ພີ່ນ້ອງເນາະ ຈັ່ງມາຢ້ຽມຢາມຖາມຂ່າວລາວໃໝ່ອີກເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສຽງກໍບໍ່ຄ່ອຍມີແດ່ເດ້ພີ່ນ້ອງ ຈັກເປັນຈັ່ງໃດ ເປັນນຳໄມຫຼືວ່າເປັນນຳສຽງຄົນເນາະ ເນາະ.